ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຮັກ Channel. ມື້ນີ້ຊິພາມາກິນແປະຊະ. ດຽວໄປເບິ່ງຄລິບກັນເລີຍວ່າຊິເປັນຈັ່ງໃດນັ້ນ. ສະບາຍດີ ດຽວມື້ນີ້ຊິພາມາກິນແປະຊະ. ມາເດີ ກິນນຳກັນ. ແປະຊະຕ້ອງໃສ່ປາຈັ່ງແຊບ. ກິນຄືກັນກັບກິນຈຸ່ມທຳມະດາ. ມີເສັ້ນນຳ. ຊີມນ້ຳກ່ອນເດີ. ແຊບ ຫອມ. ເນື້ອແປະຊະນີ້ຈະເປັນພວກສະໝຸນໄພຫຼາຍ ເຮັດໃຫ້ມັນຫອມ. ມາເດີພໍ່ແມ່ພີ່ນ້ອງ ມາກິນນຳກັນ. ຄລິບນີ້ເປັນຄລິບແລກ ຊິພາກິນແປະຊະກ່ອນ. ຍັງບໍ່ໄດ້ຊື້ຂາຕັ້ງກ້ອງ ມັນກໍຊິເລີຍແບບຕ້ອງໄດ້ຍົກ. ກິນຄົນດຽວຈ້າ. ແຊບ. ກິນພ້ອມມັນຮ້ອນແຊບ. ຝາກກົດໄລກົດແຊແດ່ເດີ. ຄຳໂອະ ຄຳໃຫຍ່. ມື້ນີ້ມີກຸ້ງລາຍເສືອນຳ. ລອງກິນເບິ່ງວ່າກຸ້ງລາຍເສືອມັນຊິເຂົ້າກັນບໍ່ກັບແປະຊະ. ແຊບ. ເປັນຈັ່ງໃດກໍຄອມເມັນໄດ້ເດີ. ຄລິບແລກ ຄລິບທຳອິດ ຄລິບເປີດສາກຂອງຊ່ອງຢູທູບ. ຫວານ. ຫຼັງເລີກວຽກມາແຕ່ລະມື້ກໍຊິປະມານນີ້ແຫຼະ ຊິມີແຕ່ວ່າເຮັດກິນ ກິນເຂົ້າ. ນອນເດິກລຸກເຊົ້າຄູ່ມື້ ຕາມວິຖີຊີວິດຂອງຄົນບ້ານນອກທີ່ເຂົ້າມາຢູ່ໃນເມືອງ. ເຜັດເຄັມ. ຄຳໃຫຍ່ເກີນໄປ. ປານິນນົກອົກຈ້າ. ເສັ້ນຫຼອດກໍບໍ່ໄດ້ຕັດເດີ ກິນແບບມຸມມາມຂະໜາດ. ຫອມ ຫອມ. ຮ້ອນ. ຂໍອະນຸຍາດໃຊ້ມືເດີ ໝົດ ມັນບໍ່ລຶ້ງ. ເຜັດເຄັມຄຳໂອໂອ. ມີໄຂ່ມົດແດງນຳເດີຈ້າ. ສູດລູກໂດດໄຂ່ມົດແດງ. ແຊບ. ຄລິບນີ້ເປັນຄລິບທຳອິດ ກໍຊິເຂີນຊິອາຍກ້ອງແດ່ໜ້ອຍໜຶ່ງ ເພາະວ່າບໍ່ໄດ້ຄ່ອຍອັດຄລິບ ຫຼືວ່າບໍ່ໄດ້ອັດເລີຍ. ສ່ວນຫຼາຍມີແຕ່ຖ່າຍຮູບລົງເຟສບຸກ ບໍ່ໄດ້ຄ່ອຍໄດ້ອັດຄລິບ. ຝາກກົດໄລກົດແຊແດ່ເດີ. ບໍ່ໄດ້ສົນໃຈຄົນຍ່າງກາຍໄປຍ່າງມາ. ປານິນ ປານິນຍົວໆຈ້າ. ອັນນີ້ບໍ່ໄດ້ເຜັດແຮງປານໃດ ແຕ່ແບບຮ້ອນນະ. ກິນກຸ້ງກັນດີກວ່າ. ເນີ່ຍ ຮອດ. ຄຳສຸດທ້າຍ ຄຳໂອະ ກັບການປະເດີມຄລິບທຳອິດທຳກໍຂອງຊີວິດ ທີ່ໄດ້ເຮັດຄລິບລົງຢູທູບ. ຊິເປັນຈັ່ງໃດກະກົດໄລ້ກົດແຊໃຫ້ແດ່ ແລ້ວກໍຄອມເມັນໄດ້ເດີ. ຄຳສັ່ງລາ ບາຍບາຍ. ຢ່າລືມກົດໄລ້ ກົດແຊ ແລ້ວກໍກົດຊັບສະໄຄຣບ໌ນຳເດີ.